ສະບາຍດີ, ຍິນດີຕ້ອນຮັບ, ຂ້າພະເຈົ້າ ໄຊຈະເລີນສຸກ ປະຖຳມະວົງ. ມື້ນີ້ເຮົາຈະມາສົນທະນາກັນກ່ຽວກັບຕະຫຼາດປະກັນໄພສຸຂະພາບໃໝ່ ຫຼື Healthcare Insurance Marketplace. ຂ້າພະເຈົ້າມີເພື່ອນຮ່ວມງານຜູ້ທີ່ຈະມາອະທິບາຍກ່ຽວກັບກົດໝາຍ Affordable Care Act ຄືທ່ານ ສົງໃຈ ຮັ່ງ. ທ່ານ ສົງໃຈ ຮັ່ງ ເປັນຜູ້ທີ່ໄດ້ຮັບການຝຶກອົບຮົມມາຂອງ ACA. ທ່ານ ສົງໃຈ, ທ່ານບອກພວກເຮົາໄດ້ບໍ່ວ່າ ຕະຫຼາດປະກັນໄພແມ່ນຫຍັງ? ຂ້າພະເຈົ້າກໍດີໃຈທີ່ໄດ້ມາທີ່ນີ້ຮ່ວມງານກັບທ່ານ. ເລື່ອງການປະກັນໄພສຸຂະພາບເປັນປະກັນໄພໃໝ່ທີ່ທາງລັດຖະບານຈັດຂຶ້ນ ແລະ ມັນຈະຈ່າຍຄ່າທ່ານໄປຫາໝໍ, ໄປໂຮງໝໍທີ່ມັນສູງ, ຊຶ່ງພວກທ່ານຕ້ອງໄດ້ຈ່າຍ, ແຕ່ວ່າຄ້າຍປະກັນເຂົາເຈົ້າຈ່າຍຊ່ອຍ. ນອກຈາກນັ້ນ, ທາງຄ້າຍປະກັນໂຕນີ້ຈະຈ່າຍໃຫ້ທ່ານໄປຫາທ່ານໝໍຂອງຄອບຄົວ ຫຼື ໃນເມື່ອພວກທ່ານເອົາ ມີລູກມີເຕົ້າ ເອົາໄປສັກຢາວັກຊີນເພື່ອປ້ອງກັນໄຂ້ຫວັດໃຫຍ່. ເຈົ້າ ໂອ້ ປະກັນໄພນີ້ສຳຄັນແທ້ໆເນາະ. ແລ້ວບັດນີ້ ຖ້າວ່າຂ້ອຍບໍ່ມີປະກັນໄພ, ຖ້າວ່າຂ້າພະເຈົ້າບໍ່ມີປະກັນໄພ, ຂ້າພະເຈົ້າສາມາດມີປະກັນໄພໄດ້ແນວໃດ? ຖ້າຫາກທ່ານບໍ່ມີປະກັນໄພ, ພວກທ່ານຕ້ອງໄດ້ເຂົ້າໄປທາງອອນລາຍ www.healthcare.gov ຫຼືພວກທ່ານໂທຫາເຂົາເຈົ້າ ແລະ ເຂົາເຈົ້າຈະຕອບພວກທ່ານ ຫຼືທ່ານໄປຫາຄົນທີ່ສຳເລັດການຝຶກອົບຮົມກ່ຽວກັບ ACA ເຂົາເຈົ້າຈະຊ່ອຍທ່ານຈົດທະບຽນໃຫ້. ເຈົ້າ ເຈົ້າ ແລະ ປະໂຫຍດຂອງກົດໝາຍ Affordable Care Act ມັນແມ່ນຫຍັງ? ກົດໝາຍຂອງ Affordable Care Act ມັນເປັນກົດໝາຍໃໝ່ທີ່ທາງລັດຖະບານເພິ່ນສ້າງຂຶ້ນ ແລ້ວນອກຈາກນັ້ນເພິ່ນກໍມີສ່ວນພົວພັນກັບບໍລິສັດຂາຍປະກັນໄພ. ເຈົ້າ ແລ້ວພວກທ່ານ ເນື່ອງຈາກວ່າພວກທ່ານຈ່າຍຄ່າປະກັນໄພທຸກເດືອນແລ້ວ ເຂົາເຈົ້າຈະມີການຊ່ວຍເຫຼືອພວກທ່ານ ໃນເມື່ອພວກທ່ານມີບັນຫາກ່ຽວກັບເລື່ອງຄວາມເຈັບເປັນ ແລະ ພວກທ່ານບໍ່ຕ້ອງກັງວົນກ່ຽວກັບເລື່ອງພວກທ່ານມີໃບປະກັນໝໍ. ເຈົ້າ ແລ້ວຄືວ່າທ່ານໄດ້ເວົ້າເຖິງຕະຫຼາດປະກັນໄພສຸຂະພາບແມ່ນບໍ່? ເຈົ້າ ຂ້າພະເຈົ້າເວົ້າເຖິງເລື່ອງຕະຫຼາດສຸຂະພາບ Healthcare. ຕະຫຼາດສຸຂະພາບມັນແມ່ນຫຍັງ? ຕະຫຼາດສຸຂະພາບກໍຄື ເຂົາເຈົ້າມີຫຼາຍບໍລິສັດໃຫ້ພວກທ່ານໄປເບິ່ງ ແລ້ວພວກທ່ານກໍຕ້ອງໄດ້ຄິດເບິ່ງວ່າບໍລິສັດໂຕໃດທີ່ມັນຖືກກັບພວກທ່ານ ຫຼືວ່າຈ່າຍຄ່າທຸກເດືອນນັ້ນມັນນ້ອຍກວ່າ ແລ້ວທາງໂຮງໝໍເຂົາເຈົ້າຊິຈ່າຍຄ່າສູງເປັນແນວໃດ ແລະ ພວກທ່ານມີສິດໄປເລືອກເອົາ. ຄັນຊັ້ນແມ່ນໃຜມີສິດເຂົ້າໄປໃນ marketplace ນີ້ ຕະຫຼາດໂຕນີ້? ໂດຍທົ່ວໄປແລ້ວ ທຸກຄົນທີ່ຢູ່ປະເທດສະຫະລັດອາເມລິກາມີສິດເຂົ້າໄປກວດເບິ່ງຢູ່ທາງອອນລາຍ ຫຼືວ່າຢູ່ທາງໂທລະສັບ. ເຂົາເຈົ້າມີພະນັກງານທີ່ເຂົາເຈົ້າຈະບອກໃຫ້ພວກທ່ານຮູ້. ເຈົ້າ ດີຫຼາຍເນາະ. ຖ້າຂ້ອຍມີສິດ, ຂ້ອຍຈະສາມາດຈົດທະບຽນເຂົ້າຮ່ວມ marketplace ໄດ້ແນວໃດ? ກໍຄືຂ້າພະເຈົ້າໄດ້ເວົ້າໃຫ້ທ່ານຟັງແລ້ວ. ຖ້າຫາກທ່ານຢູ່ເມືອງໃດ, ໃຫ້ທ່ານໄປຕິດຕໍ່ພະນັກງານທີ່ເຂົາເຈົ້າມີຄວາມອົບຮົມກ່ຽວກັບເລື່ອງ ACA ແລະ ພວກທ່ານໄປຈົດຊື່ນຳເຂົາເຈົ້າ ຫຼືແບບທ່ານເອງ ຖ້າຫາກພວກທ່ານມີທາງອິນເຕີເນັດ, ທ່ານກໍເຂົ້າໄປທາງອິນເຕີເນັດ. ເຈົ້າ ຫຼືວ່າຖ້າຫາກທ່ານປາກພາສາລາວ ຫຼືພາສາອື່ນໄດ້ ແລະ ໃຫ້ທ່ານໂທໄປທາງການ. ເຂົາເຈົ້າມີ 150 ປະເທດທີ່ເວົ້າພາສາ. ໂອ້ ເຈົ້າ ແປວ່າມີຜູ້ເວົ້າພາສາລາວກໍໄດ້ເນາະ. ເຈົ້າ ເຈົ້າ. ວ້າວ ຂ້ອຍຄິດວ່າຂ້ອຍກໍມີສິດເຂົ້າຮ່ວມ. ກຳນົດເວລາສຸດທ້າຍໃນການຈົດທະບຽນແມ່ນເມື່ອໃດ? ກຳນົດເວລາມື້ສຸດທ້າຍທີ່ຈົດທະບຽນແມ່ນເດືອນ 2 ວັນທີ 15 2015. ເຈົ້າ ກຳນົດເວລາຈົດທະບຽນມື້ສຸດທ້າຍແມ່ນເມື່ອໃດ? ກຳນົດເວລາທີ່ເຮົາຈົດທະບຽນເຂົ້າໄປຫາປະກັນໄພໃໝ່ຕົວນີ້ ແມ່ນເດືອນ 2 ວັນທີ 15 ປີ 2015. ເຈົ້າ ຂອບໃຈຫຼາຍໆ ທ່ານຊົງໃຈ ທີ່ມາສົນທະນາກັບພວກເຮົາໃນມື້ນີ້. ຂອບໃຈນຳທ່ານຄືກັນ. ເຈົ້າ ບັດນີ້ເຮົາຈະມາສະຫຼຸບຂໍ້ມູນທີ່ສຳຄັນທີ່ທ່ານຊົງໃຈໄດ້ມາອະທິບາຍກ່ຽວກັບກົດໝາຍ Affordable Care Act ພ້ອມກັບຕະຫຼາດປະກັນໄພສຸຂະພາບໃໝ່ນີ້ ກໍຄື ຄວາມສຳຄັນຂອງປະກັນໄພສຸຂະພາບ ແມ່ນມັນຊ່ວຍຈ່າຍຄ່າດູແລທີ່ແພງໃຫ້ທ່ານ. ນອກຈາກນັ້ນ, ທ່ານສາມາດເຂົ້າໄປເບິ່ງໃນເວັບໄຊຂອງພວກເຮົາທີ່ www.healthcare.gov ເພື່ອຈະຈົດທະບຽນ ຫຼືວ່າຊອກຫາປະກັນໄພ ພ້ອມກັບເວັບໄຊ localhealth.healthcare.gov ເພື່ອຊອກຫາຜູ້ທີ່ຈະຊ່ວຍທ່ານຈົດທະບຽນ ເພາະວ່າພວກເຮົາມີພະນັກງານທີ່ໄດ້ຮັບການຝຶກອົບຮົມມາເປັນຢ່າງດີ ທີ່ຈະຊ່ວຍທ່ານຜ່ານຂະບວນການນີ້ຈົດທະບຽນໃຫ້ທ່ານໄດ້. ແລ້ວມື້ສຸດທ້າຍຂອງການຈົດທະບຽນກໍຄື ວັນທີ 15 ເດືອນ 2 ປີ 2015. ນອກຈາກນັ້ນ, ທ່ານສາມາດໂທເຂົ້າໄປເບີ 1800 318 2596. ພວກເຮົາມີພະນັກງານທີ່ເວົ້າພາສາລາວໄດ້ ແລະ ມີພະນັກງານທີ່ເວົ້າໄດ້ 150 ພາສາ ເພື່ອທີ່ຈະມາຊ່ວຍທ່ານ. ສະນັ້ນ, ຂໍໃຫ້ທ່ານຈົ່ງໄປຈົດທະບຽນໃນມື້ນີ້. ຂໍຂອບໃຈ.